ໃນຍາມເຊົ້າ ຈະເຫັນຄາບຕະເມາະກາມໃນໃບມັນ. ເວົ້າພາສາລາວໄດ້ບໍ່? ພາສາລາວໄດ້ຈ້ອມ ມີຮູ້ຈັກເລີຍ. ແຕ່ໂຕນີ້ເປັນເລົ້າທີ່ພິເສດທຸກຄົນນະ. ເສົານີ້ເຮັດໂດຍກະປາງລູກໂບບີໄດ໋. ມາແຕ່ສັກໄຫບໍ່? ສັກໄຫບໍ່? ເສຍຍາໄຫ. ອໍ ເຄິ່ງເອົາຫ້ຳອ່ອນ ເກີໝູນ້ອຍບໍ່? ແມ່ນ. ອໍ. ກະທັກທາຍສະບາຍດີຍາມເຊົ້າໆທຸກຄົນ. ສະບາຍດີພໍ່ແມ່ພີ່ນ້ອງນະ ທີ່ກຳລັງຕິດຕາມ ແລະ ຮັບຊົມທັງຢູ່ທາງບ້ານນະ. ມື້ນີ້ຂ້ອຍເອງໄດ້ຢູ່ທີ່ວັດພູແຫ່ງໜຶ່ງຂອງເມືອງສະໝວຍ ແຂວງສາລະວັນ. ເມື່ອຄືນເຮົານອນຢູ່ພຸ້ນລະທຸກຄົນ. ມາກະມາທ່ອງທ່ຽວຢູ່ນີ້ ເພາະວ່າມັນເປັນຈຸດທີ່ຊົມວິວ ກໍເປັນຈອມພູທີ່ສູງຊັນນະ. ມີວັດເພິ່ນມາຕັ້ງຢູ່ນີ້ແຫຼະ ຕັ້ງຫຼາຍຟ້າຫຼາຍປີແລ້ວນະ ຕັ້ງແຕ່ປີ 2000 ປາຍພຸ້ນແຫຼະນະ. ກໍເລີຍມາຂໍນຳຄູບາເພິ່ນ ພັກເຊົາຢູ່ນີ້ ກາງເຕັນນອນຢູ່ນີ້. ມັກທຳມະຊາດແບບຟິວໆ ທຸກຄົນເອີຍ. ບັນຍາກາດມັນຄັກ ມັນງາມ. ຖ້າວ່າສວາຍໆ ຈັກໜ້ອຍນີ້ ເມກເມາະນີ້ກໍຈະຫາຍໄປເດ້. ຕອນເຊົ້ານີ້ຍັງເປັນທະເລເມາະຢູ່ ຍຸງກາມປົກຄຸມຕາມບໍລິເວນຂອບເຂດເທດສະບານເມືອງສະໝວຍ. ໂອ້ໂຫ ບັນຍາກາດນີ້ສຸດຍອດເລີຍທຸກຄົນ. ມາເຫັນແລ້ວກໍດີໃຈໄດ໋. ດົນໆ ໄດ້ມາທ່ຽວເທື່ອໜຶ່ງແບບນີ້ ອາກາດສົດໆ ທຸກຄົນ. ອັນນີ້ຄືຫໍແຈກ ຄືວັດນະ ມີຄູບາຢູ່ສອງອົງນະ ມີຄູບາຢູ່ອົງໜຶ່ງ ສາມະເນນອົງໜຶ່ງຢູ່ນີ້ນະ. ງຽບດີໄດ໋ບັນຍາກາດ. ໂອ້ໂຫ ທ້ອງຟ້າກຳລັງແຈ້ງລະ. ຕອນນີ້ເວລາກະ 6 ໂມງຫຍັງທຸກຄົນ. ເມກເມາະເຕັມໄປໂດຍບັນດາພູຕ່າງໆ ນີ້ມີແຕ່ຄວັນທັງນັ້ນເລີຍ ແບບດຽວກັບເດືອນ 11 ເດືອນ 12 ເລີຍນະ. ພຸ້ນ ທາງນີ້ຈະເປັນ ດ້ານນີ້ຈະເປັນທິດຕາເວັນອອກ ແຕ່ວ່າຍັງມີເຫັນແສງຕາເວັນຢູ່ນະ. ທາງນີ້ ທາງທິດເຕີນີ້ ອັນພູຂະມຸມໄວ້ນີ້ຈະເປັນທາງທິດຕາເວັນຕົກນະ. ລຸ່ມໆ ລົງໄປນີ້ຈະເປັນເທດສະບານເມືອງສະໝວຍ. ຄັກໄດ໋ ທຳມະຊາດງາມທຸກຄົນ. ສະຖານທີ່ພັກເຊົາເຮົາຢູ່ໃນວັດ ມີສາລາແຫ່ງໜຶ່ງຢູ່ນີ້. ຊຸມເຮົາກໍກາງເຕັນນອນຢູ່ນີ້ເມື່ອຄືນນີ້ໄດ໋. ຖ້າວ່າເຮົາໄປນອນບ້ານພັກ ມັນກໍ ມັນບໍ່ໄດ້ຊົມບັນຍາກາດແບບຟິວໆ ແນວນີ້. ນີ້ທີມງານເຮົານອນເຕັມຢູ່ພີ້. ເມື່ອຄືນນີ້ກາງເຕັນນອນ ແຕ່ຊຸມເຮົາເກັບມ້ຽນແລ້ວລະ ຕື່ນມາເກັບມ້ຽນໄວ້ແຕ່ເຊົ້າ. ນອນຫຼັບຝັນດີຂະໜາດ ບັນຍາກາດຈົນໜາວນີ້ ກາຍວ່າມັນເຢັນເນາະ ຈົນໜາວ. ໂອ້ຍ ເມື່ອຄືນນີ້ ອໍ ເຢັນອີ່ຫຼີພີ່ນ້ອງເອີຍ. ເພາະວ່າມັນໜາວ ອາກາດມັນເຢັນແຖວນີ້ ສົມເຂົາເອີ້ນວ່າສະໝວຍແດນໜາວນະ. ຢູ່ລຸ່ມນີ້ຈະເປັນໂຊນມັນຕົ້ນຂອງຊາວບ້ານນີ້. ມັນຕົ້ນນີ້ງາມໆ ເລີຍແຖວນີ້ ເພາະວ່າມັນເປັນນ້ຳດິນ ດິນກໍດິນງາມນີ້. ໂອ້ຍ ທ້ອງຟ້າກຳລັງເປີດເທື່ອແລ້ວທຸກຄົນນະ. ທະເລໝອກກຳລັງຊິຈືດຈາງຫາຍໄປ. ໂອ້ ເມືອງສະໝວຍເປັນເມືອງໜຶ່ງຂອງ ເປັນເມືອງພູດອຍຂອງແຂວງສາລະວັນ ເປັນເມືອງທີ່ຕິດຈອດກັບຊາຍແດນລາວຫວຽດນາມ ເຊິ່ງມີເສັ້ນທາງສາຍນີ້ຈະເຊື່ອມໂຍງກັບຫວຽດນາມແຫຼະ ເຂົາເອີ້ນວ່າດ່ານລະໄລນະ ອອກໄປສູ່ຫວຽດນາມ. ລົດບັນດາລົດຂົນສົ່ງ ລົດບັນທຸກຕ່າງໆ ຈະອອກໄປທາງນີ້ໄດ໋. ສ່ວນຫຼາຍລົດລາກ ລົດຍາວໆ ຫັ້ນມາຫຼາຍທີ່ສຸດໃນເສັ້ນທາງນີ້. ໂຂໂຕນີ້ກໍຄືໂຂຫ້າມນ້ຳເຊໂປນນະ. ແມ່ນ້ຳເຊໂປນນີ້ໄຫຼມາແຕ່ເມືອງດາກຈຶງ ແຂວງເຊກອງ ແລ້ວກໍໄຫຼຜ່ານເມືອງສະໝວຍນະ ພຸ້ນແຫຼະ ໄຫຼລົງຮອດແຂວງສະຫວັນນະເຂດເຮົາ ກໍຄືເມືອງເຊໂປນທຸກຄົນ ໄຫຼຕົກເຊີແມ່ນ້ຳເຊບັງເຫງ ຢູ່ເທດສະບານເມືອງເຊໂປນນະ. ຢູ່ພີ້ມັນຈະ ແມ່ນ້ຳເຊໂປນມັນຈະ ນ້ຳມັນກໍຈະມີຫຼາຍໄດ໋ ນ້ຳຈະຕື້ນໆ ນະ. ຊາວບ້ານກະລົງຫາຢູ່ຫາກິນ ຊ້ອນປູຊ້ອນປາໃນຍາມແລ້ງນະ ເປັນບ່ອນທຳມາຫາກິນຂອງພີ່ນ້ອງຊາວເມືອງສະໝວຍເຮົາ. ເມືອງສະໝວຍເປັນເມືອງພູດອຍ ເປັນເມືອງຊົນຊາດຊົນເຜົ່ານະ ໂດຍສະເພາະຄືເຜົ່າປະໂກະ ເຜົ່າກະໂດໄດ໋ ສ່ວນຫຼາຍເດ້ ຢູ່ເມືອງສະໝວຍນີ້. ເຜົ່າຕະໂອ້ຍກໍມີນະ ປົນເປືອກັນຢູ່. ສວນມັນຕົ້ນງາມໆ ນີ້ ໃບມັນຕົ້ນໃນຍາມເຊົ້າ ຈະເຫັນຄາບຕະເມາະກາມໃນໃບມັນ. ຕອນນີ້ເວລາ 7 ໂມງເຊົ້າທຸກຄົນ. ກະເມກເມາະນີ້ກະເລີ່ມຫ່າງຫາຍໄປແລ້ວໃດ໋ ທ້ອງຟ້າເລີ່ມແຈ່ມໃສລະ ແຕ່ວ່າເຮົາຍັງມີເຫັນແສງຕາເວັນ ຄ່ອຍເຫັນໂຊນຊາວບ້ານ ໂຊນອັນມັນຕົ້ນ ແລ້ວກະໄຮ່ນະ. ອາຊີບຫຼັກຂອງຄົນເຂດນີ້ກໍຄືເຮັດໄຮ່ປູກເຂົ້າ ແລ້ວກໍປູກມັນຕົ້ນ ຈະໄມ່ມີໄຮ່ ຈະໄມ່ມີນານະ. ບ້ານນີ້ ເມືອງນີ້ເປັນເມືອງຊົນເຜົ່າ ເມືອງພູດອຍຂອງແຂວງສາລະວັນນະ ໂດຍສະເພາະກໍເປັນຊົນເຜົ່ານີ້ໂກມເອົາເຖິງ 80% ຫຼື 90% ນະ ເພາະວ່າຄົນທີ່ຖືຊົນເຜົ່າ ຄົນຊົນເຜົ່າລາວເດີມເຮົານະ ຊົນເຜົ່າລາວລຸ່ມເຮົານະ ຊົນເຜົ່າລາວນີ້ ພໍພຽງແຕ່ຢູ່ໃນເທດສະບານເມືອງເທົ່ານັ້ນນະ ຫຼືຫັ້ນລະກໍອອກໄປນອກເຂດຊານເມືອງ ອອກໄປຈາກຕົວເມືອງໜ້ອຍໜຶ່ງກໍເປັນອັນບ້ານຊົນເຜົ່າແລ້ວໃດ໋ ແມ່ນໝົດລະແຖວນັ້ນ. ເສັ້ນທາງໂຕນີ້ຈະພຸ້ນແຫຼະ ລົດຂົນສົ່ງອືດອາດອາດໄປແລ້ວພຸ້ນລະ ເອາະເຊີຊາຍແດນລະໄລ ສສ ຫວຽດນາມທຸກຄົນເອີຍ. ໂອ້ ຄັກ ມັກໃນບັນຍາກາດຍາມເຊົ້າໆນະ. ສະນັ້ນທີມງານຊຸມເຮົາຈຶ່ງເລີຍມານອນຢູ່ນີ້ນະ. ມື້ວານນີ້ຝົນຕົກຟ້າຮ້ອງ ກໍເລີຍບໍ່ໄດ້ກາງເຕັນນອນຢູ່ກາງເດີ່ນ. ຖ້າວ່າມື້ເລີມັນຝົນມີຕົກຟ້າມີດັງ ພວກເຮົານອນຢູ່ພຸ້ນນະ ເພາະວ່າຝົນຕົກຕອນຊ່ວງນີ້ເນຍ ມັນມີປອດໄພຢ້ານຟ້າຜ່ານະ ພວກເຮົາກໍເລີຍຂຶ້ນໄປນອນຢູ່ສາລາ. ໂອ້ ວິວພັນລ້ານທຸກຄົນ. ແລ້ວເຍອະມາອີກ ມາແລ້ວກໍພູມໃຈ ມັນຄືວິວພັນລ້ານ ສຳລັບຄົນມັກເລາະ ຄົນມັກທ່ຽວນະ. ຢູ່ພຸ້ນໜ້າຈະເປັນໂຮງງານມັນຕົ້ນ. ມື້ນີ້ນີ້ພວກເຮົາກັບທີມງານນີ້ກະຊິມີເປົ້າໝາຍຊິເດີນທາງໄປໝູ່ບ້ານຊົນນະບົດຂອງເມືອງສະໝຸຍ ແຂວງສາລະວັນນີ້ແຫຼະ. ມີຮູ້ວ່າບ້ານເລີ ດຽວເບົາຂີ້ໂຕ້ຍ FM ວິຖີໄທບ້ານພາພວກເຮົາໄປນະ ສີ່ຄົນຄືເກົ່າ. ເບົາຄົມຍັງໄປເວະມີທັນມານະ ລໍຖ້າ ດຽວປະມານ 8 ໂມງ ຊຸມເຮົາກິນເຂົ້າເຊົ້າແລ້ວ ຊຸມເຮົາຊິເດີນທາງເນາະ. ມື້ເຊົ້ານີ້ທຸກຄົນເອີຍ ເຮົາເວົ້າກັນວ່າຊິໄປທ່ຽວຊົມໝູ່ບ້ານຊົນນະບົດໃນເຂດເມືອງສະໝຸຍນະ ແຕ່ກະຟ້າມີປ່ຽນເຈີທຸກຄົນນະ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ຝົນຟາດລົງມາເປັນ 3-4 ຊົ່ວໂມງ ແກ່ຍາວມາຈົນຮອດພາກບ່າຍກໍຍັງມີເຊົານະ. ຕອນນີ້ເວລາ 4 ໂມງແລງ ຫຼື 16 ນາລິກາທຸກຄົນ. ຊຸມເຮົາກໍເລີຍກັບມາທີ່ບ່ອນພັກບ່ອນເກົ່າບ່ອນເດີມນະ ຂອບເຂດບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນນະ. ກໍເປັນບັນຍາກາດຍາມແລງໆ. ມື້ນີ້ກະຊິພາທຸກຄົນອອກໄປທ່ຽວຊົມເບິ່ງວິຖີຊີວິດຂອງພີ່ນ້ອງຊົນເຜົ່າປາໂກະ ຢູ່ທີ່ບ້ານຕຸງແຕງເໜີ. ມີບ້ານຕຸງແຕງເໜີ, ບ້ານຕຸງແຕງໃຕ້ນະ, ບ້ານຕຸງແຕງມີຢູ່ສາມຄົມນະ. ແຕ່ກະແຕ່ລະບ້ານນີ້ກະລ້ວນແລ້ວແຕ່ມີໄລຍະທາງຫ່າງກັນກະປະມານ 2-3 ຫຼັກ ກໍຈະຮອດບ້ານໜຶ່ງ. ກະນອນຢູ່ໃນຂອບເຂດສາຍພູຫຼວງແຫ່ງນີ້ແຫຼະທຸກຄົນ. ນີ້ກະສະອອນທຳມະຊາດ, ພື້ນທີ່ທຳການຜະລິດນີ້ຫຼວງຫຼາຍແຖວນີ້ ເຕັມໄປດ້ວຍສວນມັນຕົ້ນ ແຕ່ລະຫົວພູຕ່າງໆ. ເຮົາມາເຂດແຂວງສາລະວັນນີ້ ຍອມຮັບເລີຍວ່າທຳມະຊາດນີ້ງາມ ຈັກມີນ້ອຍໜ້າຈາກທ້ອງຖິ່ນອື່ນຄືກັນນະ ຫຼືຈະເປັນເມືອງນອງບໍ ເຊໂປນນະ. ຈະເປັນພື້ນທີ່ທີ່ທ່ອງທ່ຽວທຸກຄົນເອີຍ ເໝາະສຳລັບການທ່ອງທ່ຽວຊົມທຳມະຊາດ ແລະກະວິຖີຊີວິດແບບດັ້ງເດີມຂອງບັນດາຊົນເຜົ່າຢູ່ໃນເຂດແຂວງສາລະວັນ. ມາແຕ່ເອົາມະມ່ວງບໍ່? ມາແຕ່ເກັບມະມ່ວງບໍ່? ໂອ້ ແຊບເນາະ ມະມ່ວງເນາະ. ໂອ້ ກະມູນ ຜູ້ສາວນ້ອຍທັງໝົດອັນນີ້. ນີ້ໜ້າຈະເປັນແມ່ນ້ຳເຊລະມັງທີ່ໄຫຼມາຈາກບ້ານອະງໍ ແລະກະບ້ານຕຸງແຕງນະ. ແນ່ນອນເປັນນ້ຳເຊລະມັງທຸກຄົນ. ເສັ້ນທາງການເດີນທາງມື້ນີ້ ມຸ່ງໜ້າສູ່ບ້ານຕຸງແຕງໃຕ້ ຕຸງແຕງເໜືອນະ ຢູ່ໃນສອງໝູ່ບ້ານນີ້ແຫຼະທຸກຄົນ. ບໍ່ຮູ້ວ່າເຮົາຊິໄປໄດ້ເທື່ອບໍ່ ຢ້ານຄ່ຳກ່ອນ. ອີງໃສ່ການເວລາທີ່ຊຸມເຮົາໄປ ໄລຍະທາງກະຄືໄກແດ່ ກະອີງຕາມພື້ນທີ່ ທາງກະມີຫ້າມຫ້ວຍຫ້າມເຊນະ ປະສົບອຸປະສັກບາງເລັກນ້ອຍທຸກຄົນ ກະຄ່ອຍໄປຄ່ອຍມາ. ບັດຊວນ ເຮັດເພີເລີນີ້ ເຮັດມັນນະ ຈຳເພອັນເຈັບ. ອໍ ເດັກນ້ອຍຫຼານຫັ້ນ ລູກຫຼານບໍ່ສະບາຍ. ຂາໄກ່ນະ ທີ່ດິນ. ອໍ ຈ້ຳຜີ ຈ້ຳຜີ ຈ້ຳຢູ່ໄຮ່ນີ້ເນາະ. ຈ້ຳຢູ່ໄຮ່ຢູ່ສວນ. ໂອ້ ລູກຫຼານມີສະບາຍ. ສະບາຍ. ຈັກພະຍາດຈັກຜີ ບໍ່ເຫັນນັ້ນ ນັ້ນຄິດຫັ້ນ. ຈ້ຳເບິ່ງກ່ອນເນາະ. ບາງເທື່ອດີ. ມີພະຍາດ ມີ. ອີ່ໂພຢູ່ນີ້ ບ້ານຕຸງແຕງໃໝ່ນີ້ບໍ່? ໃຕ້ນີ້ ຕຸງແຕງໃຕ້ນີ້ເນາະ. ໂອ້ ຍັງໄກບໍ່? ບໍ່ໄກນີ້ບ້ານນະ. ໂອ້ ຈະໄດ້ຮອດເນາະ. ຮອດຫຼັກ. ແຄມນ້ຳ. ໂດຍ ເພິ່ນຈ້ຳຜີ. ອັນນີ້ຄືຄວາມເຊື່ອເນາະ. ເຊື່ອຖືຜີ. ທາງສ່ວນຫຼາຍກໍເປັນຂີ້ຫີນນະ. ໂອ້ໂຫ ທາງຮົກລຸງລັງ ສ່ຳຢຽບໜ່ວຍໄຂ່ໄປເລີຍນະ. ອຸ້ຍ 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 ໂອ້ໂຫ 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 ອຸ້ຍ ອຸ້ຍຢາ ໂອ້ຍ ທາງຍາກເຕີບ ທາງຍາກເຕີບ. ໂອ້ຍ ເສັ້ນທາງນີ້ ພໍດີຫຼິ້ນແອວເນາະ ໂຍກຊ້າຍໂຍກຂວາເລີຍ. ຖ່າຍຮູບ ຖ່າຍຢູ່ຊີ້ເລີ ຢູ່ໂຮງຮຽນ. ອໍ ຊິມື້ນີ້ເນາະ. ອໍ ຕອນນີ້ສະບາຍເນາະ. ໄປ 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 ນັກຮຽນນີ້ເຮັດ ເອົາ ໂອ້ຍ ເຮົາມາທາງພີ້ດີກວ່າ. ຕອນນີ້ເຮົາໄດ້ເດີນທາງມາຮອດທີ່ບ້ານຕຸງແຕງໃຕ້ທຸກຄົນເອີຍ ບ້ານຕຸງແຕງເຕີນະ. ບ້ານຕຸງແຕງເໜືອຄືບ້ານໃໝ່ນະ ບ້ານຕຸງແຕງທີ່ເຂົາເຈົ້າເອົາມາຢູ່ໃໝ່ລະ. ອັນນີ້ກະເຂົາແບ່ງມາພີ້ໄດ໋ ສອງບ້ານຕຸງແຕງເຕີກັບຕຸງແຕງເໜືອນີ້ ມັນ ທີ່ມາຂອງມັນກໍຄືຍ້າຍມາຈາກບ້ານຕຸງແຕງ ບ້ານທີ່ເປັນບ້ານຮ້າງໄດ໋ ຍ້າຍອອກມາ ຜູ້ບາງຄົນກໍມາຕັ້ງບ້ານເຮືອນຢູ່ພີ້ນະ ຜູ້ບາງຄົນກໍຕັ້ງຢູ່ບ້ານໃໝ່ແຄມທາງພຸ້ນ. ແຕ່ບ້ານໃໝ່ມາຫາບ້ານໂຕນີ້ນີ້ກໍຈະຫ່າງກັນຢູ່ປະມານ 3 ຫຼື 4 ກິໂລແມັດທຸກຄົນນະ. ຫ້າມຫ້ວຍສອງຫ້ວຍ ຫ້ວຍອານະ ແລ້ວກໍຫ້າມເຊລະມັງມາ. ບ້ານຕຸງແຕງໃຕ້ນີ້ຈະຕັ້ງຢູ່ຟາກເຊລະມັງເບິ່ງນີ້ທຸກຄົນນະ ກໍເປັນໝູ່ບ້ານຂອງຊົນເຜົ່າປາໂກະນະ ທີ່ນອນຢູ່ໃນເຂດບ້ານ ເຂດເມືອງຕາໂອ້ຍ ແຂວງສາລະວັນທຸກຄົນ. ໝູ່ບ້ານນີ້ກໍເປັນບ້ານ ແບບດັ້ງເດີມຢູ່ທຸກຄົນນະ ເປັນບ້ານຊົນເຜົ່າ ມີຮີດຄອງວັດທະນະທຳທີ່ໜ້າສົນໃຈ ທີ່ໜ້າຮຽນຮູ້ນະ. ໄປ ເຮົາໄປຕິດຕາມຮັບຊົມ ແລ້ວກະທ່ຽວຊົມວິຖີຊີວິດໃນຍາມແລງໆ ທຸກຄົນເດີ. ຊາວບ້ານແຖວນີ້ກະອາຊີບຫຼັກກະແມ່ນເຮັດໄຮ່ ແລ້ວກະລ້ຽງສັດ ໂດຍສະເພາະຄືງົວຄືເຮົາເຫັນປັດຈຸບັນມາຍາມແລງເຫັນນະ ສຽງໝາກກະໂລງດັງໂປ່ງເປ່ງໂປ່ງເປ່ງ. ຝົນຕົກມາປຶບ ຫຍ້າຕາມຂ້າງບ້ານກໍເລີ່ມເປັນສີຂຽວ. ເຮືອນຊານລານແປ້ນແຖວນີ້ສ່ວນຫຼາຍເປັນເຮືອນແປ້ນແລ້ວນະ ກະຄວາມຈະເລີນມັນກະຫຍັບເຂົ້າມາທຸກຄົນ. ມື້ກ່ອນໆ ຊຸມເຮົາເດີນທາງພຸ້ນລະທຸກຄົນ ໄຕ່ສັນພູໄປພຸ້ນແຫຼະ ພຸ້ນ ບ້ານຕຸງແຕງ ທີ່ຊຸມເຮົາໄປນອນເປັນບ້ານຮ້າງ ຈະຢູ່ໃນລຸ່ມພູໂຕນີ້ແຫຼະທຸກຄົນນະ ກະຢູ່ຫ່າງໄກກັນກະມີຫຼາຍປານເລີຍ ປະມານ 4-5 ຫຼັກນີ້ແຫຼະນະ. ກະເປັນໝູ່ບ້ານໜຶ່ງທີ່ວ່າຕັ້ງຢູ່ກາງຫຸບເຂົານະ ອ້ອມຮອບດ້ວຍພູເຂົາທັງນັ້ນນະ. ບັນຍາກາດຍາມແລງມື້ນີ້ມັນກະຊິງຽບໆເດ້ໃນໝູ່ບ້ານທຸກຄົນນະ ເພາະວ່າຊາວບ້ານນີ້ຢູ່ສວນມັນຕົ້ນ ຫຼືໄປສັກໄຮ່ ເສຍຫຍ້າໄຮ່ໄດ໋. ຊ່ຳນີ້ເຂົາເຈົ້າມີທັນລະມາແຕ່ໄຮ່ແຕ່ນາ. ຜູ້ທີ່ຢູ່ເຮືອນນີ້ກໍຄືຜູ້ເຖົ້າ ແລ້ວກໍເກງນ້ອງໆເພິ່ນ ຜູ້ທີ່ເອົານ້ອງຢູ່ເຮືອນນະ ກໍຈະເປັນບ້ານທີ່ງຽບສະຫງົບດີທຸກຄົນນະ. ຜູ້ບາງຄົນກໍມາແຕ່ໄຮ່ແຕ່ນາແລ້ວ. ເຮືອນຊານບ້ານແປ້ນກະເປັນເຮືອນທີ່ຖີ່ໆນະ ຕັ້ງຕິດໆກັນ ແລະກະພິເສດກັບບ້ານນີ້ກະພັດທະນາກວ່າບ້ານອື່ນໆ ເນື່ອງຈາກວ່າມີຫ້ອງນ້ຳ ມີໂສ້ມຖ່າຍໄດ໋ ມີເຮືອນແປ້ນ ມີລົດຈັກຂີ່ແລ້ວ. ໝູ່ບ້ານນີ້ກະຄືຈະບໍ່ໄດ້ຕຳເຂົ້າເລີຍລະນະ ໜ້າຈະມີໂຮງສີນ້ອຍ. ອັນນີ້ເຮືອນຫຼັງນີ້ໜ້າຈະເປັນອັນເຮືອນຄົວຂອງເຂົາເຈົ້າເດ້ນະ ເປັນເຮືອນແປງຢູ່ຄົວກິນ. ໂອ້ ໝາກໍເຫົ່າດີໄດ໋ມື້ນີ້ ສຽງເຫົ່າຫະລັງຫະລັງ ເຂົາເຈົ້າໄມ່ເຄີຍເຫັນແຄະຄົນ. ໂທ້ ເຮືອນແປ້ນຫຼາຍຫຼັງ ລ້ຽງແບ້ຢູ່ກ້ອງຕະລາງເຮືອນ. ຮະ? ເຫັນບໍ່? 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 ອໍ ເຂົາເຈົ້າວ່າຊຸມເຮົາຖ່າຍທຳໜັງ ເພາະວ່າເຮົາກັບສື່ສານກັນກໍຍັງບໍ່ໄດ້ ເພາະວ່າຄົນລະພາສາ ໄມ່ແມ່ນພາສາຕີ ຖ້າວ່າພາສາຕີເຮົາຈະສື່ສານກັບເຂົາໄດ້ງ່າຍ ອັນນີ້ເປັນພາສາປະໂກະ. ເວົ້າພາສາລາວໄດ້ບໍ່? ພາສາລາວໄດ້ຈ້ອມ ມີຮູ້ຈັກເລີຍ. ໂອ້ ເວົ້າກັນຍາກເນາະ. ເວົ້າສື່ສານກັນມີຄ່ອຍສະດວກປານເລີນະ. ເອົາ ເຮົາກໍມີຈັກພາສາປະໂກະ ເຜົ່າປະໂກະກໍມີຮູ້ຈັກພາສາເຮົາ. ນົບເອົາ ເອົາອີກລະ. ເດັກນ້ອຍນີ້ຫຼາຍນະ ບາງຄົນກໍໄມ່ໄດ້ນຸ່ງເສື້ອເດີທຸກຄົນເດີ. ບ່າວສີຫອມຈະໄມ່ໄດ້ປິ່ນກ້ອງເສື້ອຊັດເຈນ ເພາະວ່າຜິດກົດຊຸມຊົນ. ຈັບເອົາລູກ ຈັບເອົາລູກ ຈັບເອົາ. ໂອ້ ເພິ່ນມີກ້າ ຜູ້ນີ້ມີຢ້ານເນາະ. ຂອບໃຈເດີ ວ່າຊີ້ ເວົ້າເປັນບໍ່? ຂອບໃຈເດີ. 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 ສະບາຍດີ. ສະບາຍດີ. ໂອ້ ໂອ້ ຜູ້ຫຼານນີ້ເນາະ. ເຈົ້າບໍ່ຫຼານນະ? ເຈົ້າ ເຈົ້າ ເຈົ້າເນາະ. ເຈົ້ານີ້ຫຼານ ຫຼານ. ຢູ່ເຮືອນເອົາຫຼານເນາະ ຜູ້ເຖົ້າເນາະ. ຈັກເດືອນແລ້ວຫັ້ນ? 2 ເດືອນ. 2 ເດືອນ. ພາສາປະໂກະເວົ້າແນວເລີ 2 ເດືອນນີ້? ຮະ? ບາດກະໄຊ. ບາດກະໄຊ. 2 ເດືອນ. ອໍ ບາດກະໄຊ 2 ເດືອນ. ອຸ້ຍ ອຸ້ຍ ຕົກແລ້ວ. ເອົາຂະໜົມເດີ. ໃນເມື່ອກ່ອນແຫຼະ ແມ່ເຖົ້າເພິ່ນວ່າຢູ່ແຕ່ບ້ານຕຸງແຕງ ບ້ານທີ່ເປັນບ້ານຮ້າງພຸ້ນນະ. ແລະ ຕົກມາສະໄໝນີ້ລະຍ້າຍມາຢູ່ພີ້ໄດ້ເຫິງເຕີບແລ້ວ. ອັນນີ້ຄືບ້ານຕຸງແຕງໃຕ້ມາ ແລ້ວກະຍ້າຍມາຈາກບ້ານເກົ່າ ແລ້ວກະມາປຸກເຮືອນຢູ່ບ້ານໃໝ່ ແລ້ວກະສ້າງສາພັດທະນາ ປຸກສິ່ງປຸກສ້າງ ພັດທະນາເຮືອນຊານບ້ານຊ່ອງ ພັດທະນາຄອບຄົວໄປຫຼາຍເຕີບລະ. ໂດຍສະເພາະຄືປູກຕົ້ນໄມ້ກິນໝາກ ສັງເກດເຫັນມັນກໍຄືຊິຫຼາຍຟ້າຫຼາຍປີເລີຍນະທຸກຄົນ. ອັນນີ້ເຮືອນເປັນເອກະລັກແບບດັ້ງເດີມ. ກໍກລໍ ສີເອົາ. ອໍ ສີເອົາແລ້ວເນາະ ບໍ່ໄດ້ຕຳແລ້ວ. ມີຈັກສີເລີຍ. ອໍ ມີຈັກສີແລ້ວ ມີໂຮງສີແລ້ວ. ອັນນີ້ບໍ່ໄດ້ລົງເຊີເລີຍນີ້. ໂອ້ຍ ເອົາເດ້ ກິດຈະກຳເວະແມ່ຍິງເພິ່ນ ເວະແມ່ຍິງເພິ່ນນີ້ ຄືທຸກຄົນໄດ້ເຫັນຫຼາຍໆໝູ່ບ້ານກໍຄ້າຍໆຄືກັນນະ ຕັກນ້ຳຕຳເຂົ້າ ຫາໂລຫາຟືນກອງ ກະບົ່ງບອກຖືວ່າເອົາມາຈາກໄຮ່ຈາກສວນນັ້ນນະ ເອົາໄມ້ຕາໄຮ່ ຟືນໄຮ່ ໄປເສຍຫຍ້າໄຮ່ມາແລ້ວກໍບໍ່ໄດ້ຍ່າງມາລະລະ ກໍຕ້ອງໄດ້ອອກຟືນມາເສື້ອກະພ້າ ອອກເສື້ອກະພ້າມາໄວ້ດັງໃນຍາມຝົນຕົກ ເຮັດຢູ່ເຮັດກິນທຸກຄົນນະ ເວະແມ່ຍິງຄ່ອນຂ້າງຫຼາຍ. ບ້ານກໍສະອາດຢູ່ ຝົນຕົກໃໝ່ນີ້ ຫຍ້າກະປົ່ງຂຶ້ນມາຕາມໜ້າກາງບ້ານ ກໍເຮັດໃຫ້ບ້ານມີສີຂຽວ ກໍເຮັດໃຫ້ຄວາມງາມ ປະດັບຄວາມງາມໃຫ້ໝູ່ບ້ານນະ. ບ້ານນີ້ເປັນບ້ານທີ່ຍາວນະ ກວ້າງ ບ້ານມົນໆ ເລາະລຽບໄປຕາມສັນພູ. ສະບາຍດີ. ສະບາຍດີ. ເຮັດເລີນຕາກເຂົ້າ ຕຽງຊະລໍ. ອໍ ຕຽງນີ້ຕາກເຂົ້າເນາະ ຕາກແລ້ວເອົາໄປສີ. ບໍ່ໄດ້ຕຳໄດ້ເດເນາະ. ບໍ່. ມີໂຮງສີແລ້ວ. ໂຕນີ້ຫ້ອງນ້ຳບໍ່? ແມ່ນ. ອໍ ມີຫ້ອງນ້ຳໃຊ້ສະບາຍແລ້ວ ສະດວກສະບາຍ ຈະບໍ່ໄດ້ເຮົາປ່າຄືເມື່ອກ່ອນລະ. ຈັ່ງຊີ້ລະເຫດຜົນທີ່ເຂົາເຈົ້າຍ້າຍອອກມາຈາກບ້ານເກົ່ານະ. ແມ່ນ. ພາກລັດເຮົາລະດົມມາ ແລ້ວກະເຮັດຫ້ອງນ້ຳໃຫ້ເຂົາເຈົ້າ ເຮັດໂຊມໃຫ້ເຂົາເຈົ້ານະ ເຮັດໃຫ້ຊີວິດການເປັນຢູ່ກະຖືກຕ້ອງຕາມຫຼັກອະນາໄມ. ໂອ້ ມະມ່ວງເປັນດົກຂະໜາດເລີຍ ມະມ່ວງ. ອັນນີ້ເຈົ້າເຮົາເອີ້ນວ່າມະມ່ວງໂຕນນະ ເຂົາເຈົ້ານິຍົມປູກກັນຫຼາຍ. ທາງນັ້ນຈະຕິດກັບພູ ພູໂຕນີ້ຈະຍາວຢຽດໄປຮອດບ້ານຫາງນະທຸກຄົນເອີຍ. ບ້ານຫາງນີ້ຈະໂຄ້ງໄປພຸ້ນລະ ຕາມສາຍເຊລະມັງໄປ ເຊລະມັງກໍຢູ່ພຸ້ນລະ. ຢູ່ຫຼັງພູນີ້ຈະແມ່ນບ້ານຕຸງແຕ່ງ ບ້ານຕຸງແຕ່ງເກົ່າ. ຫຼັງຈາກເຂົາຍ້າຍມາຢູ່ໃໝ່ນີ້ ເຂົາເຈົ້າຈະມີການວັດທະນະການປ່ຽນແປງ ນັ້ນກໍຄືເລົ້າເຂົ້າເຂົາເຈົ້ານີ້ ສ່ວນຫຼາຍກໍເອົາມາໄວ້ຢູ່ເນີບ້ານກໍໄດ້ໄດ໋. ບາດນີ້ເຂົາຈະປ່ຽນແປງໃໝ່ນະ ເຂົາເຊື່ອຖືນີ້ກໍແບບງົມງາຍ ແບບດັ້ງເດີມ ແບບຮີດເກົ່າຄອງເດີມ ເຂົາເຈົ້າກໍເລີ່ມປະໄປນຳການເວລາ ນຳຍຸກນຳສະໄໝແລ້ວ ເຂົາເຈົ້າກໍມາປະ ເຮັດເລົ້າໄວ້ຢູ່ເນີບ້ານນີ້ກໍໄດ້ຢູ່ນີ້ເດ້. ບາງເທື່ອກໍອາດຈະເປັນເລົ້າເຂົ້ານາກໍມີນະ ສ່ວນຫຼາຍຈະເປັນເລົ້າເຂົ້ານາທີ່ເຂົາເຈົ້າເອົາໄວ້ຢູ່ເນີບ້ານ ເພາະວ່າຮີດຂອງເຂົານີ້ ຜີຂວັນເຂົ້ານານີ້ຈະມີໂຫດຄືຜີເຂົ້າໄຮ່ ຜີເຂົ້າໄຮ່ນີ້ຖືວ່າເຂັ້ມຂຸ້ນນະ ເວົ້າແລ້ວກະຄືເຂັ້ມງວດກວ່າ. ໂອ້ ຄວາຍເຂົາເຈົ້າກະຫຼາຍໆ ສຽງກະໂລງມາ ເຮົາມາຍາມນີ້ໄດ້ຍິນສຽງກະໂລງດັງໂກງເກງໂກງເກງນະ ຕາມກາງບ້ານ ກະເຮົາກະໄດ້ຟັງສຽງແລ້ວກະຄຶດຮອດຊົນນະບົດນະ. ຖ້າວ່າເລີໄປເຮັດວຽກເຮັດງານຢູ່ເມືອງຟ້າ ເມືອງ ຢູ່ໃນຕົວເມືອງຕ່າງໆ ເຂົາເຈົ້າກໍເຮັດເຮືອນແບບໃໝ່ ເຮືອນສະໄຕອອກແບບໂມເດີນເດ້ ກໍງາມໄປອີກແນວໜຶ່ງ. ເຂົາເຈົ້າກໍເຮັດເຮືອນທັນສະໄໝແລ້ວ. ອັນນີ້ຄືວິຖີຊີວິດຍາມແລງໆ ແມ່ເພິ່ນກະເອົາຫຼານແດ່ ເວລາວ່າງໆກະເອົາເຂົ້າລົງມາເກີເປັດເກີໄກ່ໃນຍາມຄ່ຳໆ ສະນັ້ນກະເອົາເຮົາເຄາະ ຜູ້ໃດເຄາະກະຢູ່ຕາລາງເຮືອນ ຜູ້ໃດເຄາະເປັດເຄາະໄກ່ແລ້ວ. ອັນນີ້ແຫຼະຄວາມສຸກຂອງຊົນນະບົດນະ ເຂົາເຈົ້າບໍ່ໄດ້ດີ້ນຮົນກັບການອັດຕາເງິນແລກປ່ຽນເງິນຕາຕ່າງປະເທດ ສິນຄ້າຊິຂຶ້ນເທົ່າໃດ ເຂົາເຈົ້າກໍມີຈັກ ສ່ວນຫຼາຍເຂົາເຈົ້າຈະ ຄ່າໄຟຟ້າ ລາຄາເກືອແປ້ງນົວ ໝາກຂິດ ລາຄານ້ຳມັນແອັດຊັງ ຫຼືນ້ຳມັນກະຊວນທີ່ເຂົາເຈົ້າລັກແກ້ ກໍຄືລົດໄຖລົດຊິງນະ ທີ່ເຂົາເຈົ້າຈະ ໃນຊີວິດປະຈຳວັນເຂົາເຈົ້າໄດ້ຊື້ທັງໝົດ. ຄັນໄດບໍ່ ຕວງບໍ່ ອາຈໍບໍ່ ຂຶ້ນນີ້? ເຈົ້າ ເຈົ້າ. ອໍ ເຮັດໃຫ້ ເຮັດເຮືອໝາ. ອໍ ຄົນລະຂຶ້ນທາງນັ້ນ ອາຈໍລະຂຶ້ນທາງນີ້. ເຈົ້າ. ໂຕເປັນແປ້ນຕໍ່ເປັນຄັນ ຄັນລະແມ່ນເຮັດຄັນໄດເຮືອໝາເດ້ ເພາະວ່າເຂົາເຈົ້ານະເອົາໝານ້ອຍ ເອົາໝານີ້ເຮືອມັນຂຶ້ນນອນຢູ່ເທິງເຮືອນໃດ ເຂົາເຈົ້າຈະບໍ່ໄດ້ເຮືອໝານີ້ນອນຢູ່ຕາລາງ ນັບແຕ່ເປັນໝານ້ອຍໝາໃຫຍ່ຂຶ້ນນອນຢູ່ເທິງເຮືອນເບິດນະ ເຮືອມັນນອນຢູ່ທາງຂຶ້ນນັ້ນລະ. ຕາມຄວາມເຊື່ອຖືຂອງຜີ ຕາມຄວາມເຊື່ອຖືຜີຂອງແຕ່ລະຊົນເຜົ່າ ມັນກໍມີຄືກັນ ໂດຍສະເພາະຄືເຜົ່າຕະໂອ້ຍບໍ ເຜົ່າປະໂກະ ເຜົ່າກາໂດ ເຜົ່າກະຕູ ເຜົ່າເງະ ນີ້ຫຼາຍໆຊົນເຜົ່າ ແລ້ວແຕ່ ກຸ່ມໃຫຍ່ນີ້ເປັນຊົນເຜົ່າບຣູເດ້ທຸກຄົນ ເຂົາເຈົ້າເຊື່ອຖືຜີນີ້. ອັນນີ້ຈະເປັນຜີຂວັນເຂົ້າທີ່ເຂົາເຈົ້າເອີ້ນວ່າອາໂບນ ອາໂບນ ອາໂບນ ແມ່ນຜີຂວັນເຂົ້ານະ. ເຂົາເຈົ້າຈະເອົາມາໄວ້ຢູ່ພີ້ແຫຼະ. ຫຼັງຈາກຂູດເຂົ້າໄຮ່ມາແລ້ວ ເຂົາເຈົ້າຈະບໍ່ໄດ້ຖືຂຶ້ນເຮືອນໄດ໋ ເຂົ້ານະ. ເຂົາເຈົ້າຈະເອົາມາໄວ້ຢູ່ເລົ້າກ່ອນນະ. ທຸກໆຄົນຂົນເຂົ້າມາແຕ່ໄຮ່ແມ່ນເອົາມາໄວ້ຢູ່ເລົ້າ. ເລົ້ານີ້ເຂົາເຈົ້າຈະຕັ້ງຢູ່ຫ່າງຈາກບ້ານປະມານ ຢ່າງຂີ້ຫຼາຍສຸດ ຢ່າງຕ່ຳສຸດກໍປະມານ 200 ແມັດ ຫຼື 100 ຫາ 200 ແມັດນະ ເພື່ອອັນທີໜຶ່ງກໍຄືຄວາມຮັກສາຄວາມສະອາດ ມີເຮີຄົນຖ່າຍໜັກຖ່າຍເບົາເຊີ ເດັກນ້ອຍ ມີເຮີຫຼິ້ນຢູ່ກອງຕາລາງເລົ້ານະ ເຂົາເຈົ້າຈະເອົາມາໄວ້ຢູ່ນອກນະ. ອັນນີ້ຄືຄວາມເຊື່ອຂອງເຂົາ. ຖ້າວ່າຢູ່ເລົ້າເຂົາເຈົ້ານີ້ມີການ ມີຜູ້ໜຶ່ງຜູ້ເລີມາຖ່າຍເຊີບໍ່ ຫຼືສັດລ້ຽງງົວຄວາຍຂອງຄົນຜູ້ເລີຜູ້ໜຶ່ງທີ່ມາຖ່າຍ ເຂົາເຈົ້າກະ ເຈົ້າຂອງເລົ້ານີ້ກໍຈະໄດ້ເສຍຮີດໄດ໋ນະ. ສະນັ້ນເຂົາເຈົ້າມາປຸກຢູ່ນອກພີ້ແຫຼະປອດໄພ. ສິ່ງທີ່ປອດໄພທີ່ສຸດ ເຂົາເຈົ້າລະມັດລະວັງຄືອັກຄີໄພທຸກຄົນນະ ເພາະວ່າຫຼາຍໆເຫດການຜ່ານມາ ຕາມບາງບ້ານກໍເກີດອັກຄີໄພໄຟໄໝ້ເຮືອນກໍຫຼາຍ ຫຼາຍເທື່ອ ຫຼາຍບ້ານ ຫຼາຍໝູ່ບ້ານ. ຖ້າວ່າໄຟໄໝ້ເຮືອນແລ້ວ ໄໝ້ທັງເຂົ້າ ໄໝ້ທັງເຄື່ອງທັງຂອງ ແລະເຮັດໃຫ້ມີການເສຍຫາຍ. ເຂົ້ານີ້ກໍຖືກໄຟໄໝ້ ແລ້ວກໍຜິດທັງຮີດເຂົາອີກໄດ໋ ຮີດຜີ ເຂົາເຈົ້າເຊື່ອຖືຜີເດ້ນະ. ສະນັ້ນເຂົາເຈົ້າກໍມາປຸກເລົ້ານີ້ຢູ່ນອກ ເພື່ອໃຫ້ມີຄວາມປອດໄພຈາກການເກີດອັກຄີໄພ. ເລົ້າໂຕນີ້ ບາງຄົນກໍເຮັດເລົ້າແອ້ມດ້ວຍຝາແປ້ນ ບາງຄົນກໍແອ້ມດ້ວຍຝາໄມ້ຕອກເຄາະໄມ້ລືມ ອີງຕາມທ່າແຮງ ອີງຕາມເງິນຄຳຫາໄດ້ທຸກຄົນ. ນີ້ ແຕ່ໂຕນີ້ເປັນເລົ້າທີ່ພິເສດທຸກຄົນນະ. ເສົານີ້ເຮັດໂດຍກະປາງລູກໂບມບີໄດ໋. ນີ້ ກະປາງລູກໂບມບີ ໂບມບີທີ່ບາງຄົນກໍໄປຖາງໄຮ່ຖາງສວນ ເກີດອຸບັດຕິເຫດກໍມີ ບາງຄົນກໍໄປຟັນໄປຖືກເສລູກໂບມ ກໍເຮັດໃຫ້ມີການເຈັບ ມີການພິການ ຜູ້ຮ້າຍໄປກວ່າຫັ້ນກໍມີການເສຍຊີວິດກໍມີ. ລູກໂບມນີ້ກໍເປັນພຽງກະປາງມັນ. ໃນເມື່ອກ່ອນຍົນຈະບັນທຸກຢູ່ນີ້ແຫຼະ ບັນທຸກບັນດາລູກໂບມບີ ມີຈັກເທົ່າເລີໜ່ວຍນະ ເຕັມຢູ່ນີ້ແຫຼະ. ເວລາຍົນຖິ້ມລົງມາແຫຼະ ໂບມບີແຕ່ລະລູກແຕ່ລະລູກນີ້ຈະກະຈາຍໄປທົ່ວພື້ນແຜ່ນດິນນະ. ບາງໜ່ວຍກໍສ່ວນຫຼາຍມັນມີແຕະ ກໍເຮັດໃຫ້ຕົກຄ້າງຢູ່ຕາມໜ້າດິນ. ສະນັ້ນກໍເກີດຜົນສະທ້ອນ ເກີດຜົນກະທົບຕໍ່ພໍ່ແມ່ປະຊາຊົນລາວເຮົາທີ່ດຳລົງຊີວິດຢູ່ຕາມພື້ນທີ່ຕ່າງໆ ໂດຍສະເພາະກໍຄືເຂດພູດອຍທຸກຄົນນະ. ຄືພາມາເບິ່ງເລົ້າເຂົ້າທຸກຄົນ ເຜົ່າຕະໂອ້ຍ ເຜົ່າກະຕູ ເຜົ່າກະຕາງ ຄ້າຍໆຄືກັນນະ ເລົ້າເຂົ້າຢູ່ນອກບ້ານ. ມາແຕ່ສັກໄຫບໍ່? ສັກໄຫບໍ່? ເສຍຫຍ້າໄຫ. ໂອ້ ເອົາໄກ່ມາພ້ອມ. ເອີ ໄດ້ໄກ່ເນາະ. ໄກ່ເຂົາເຈົ້ານີ້ ບ່ອນນີ້ໄຫຼໂລກສະດວກສະບາຍ. ມາແຕ່ໄຫແລ້ວ ອາບນ້ຳກ່ອນເນາະ. ເອີ ອາບນ້ຳກ່ອນຈັ່ງເມືອ. ຄືໝູເລີຍເນາະ. ໂອ້ ໝູເຈົ້າຫຼາຍໂຕເນາະ ໝູເນາະ. ແມ່ນເບິດບໍ່ ອາລິກນີ້? ແມ່ນເບິດບໍ່ ໝູເຈົ້າເບິດບໍ່? ບໍ່ ຂອງຄົນອື່ນ. ຂອງຄົນອື່ນແດ່. ອໍ ເຄິ່ງເອົາຫ້ຳອ່ອນ ເກີໝູນ້ອຍບໍ່? ແມ່ນ. ອໍ ເພິ່ນຂັ້ນຕອງເອົາຫ້ຳອ່ອນໆນະ ເອົາໄວ້ເກີໝູນ້ອຍ. ເຮົາມາເບິ່ງໝູເພິ່ນໄດ໋ ທີ່ປີ້ງໝູນະ. ນີ້ ໂຕນີ້ຈະເປັນໄກ່ນ້ອຍໆນີ້. ອໍ ຄ້ອຍຄ່ຳລົງແລງ ຕາເວັນຄ້ອຍຄ່ຳລົງແລງ ບັນດາສັດລ້ຽງນີ້ລໍຖ້າກິນແລ້ວແຊວໆຢູ່ນີ້. ເສຍໄກ່ຫັນມົນຂະໜາດເລີຍ. ໂອ້ ອາຫານລາວຄັກເນາະ. ກະລໍບໍ່? ເຂົາເອີ້ນແນວໃດພາສາປາໂກະນີ້? ກະລໍ. ກະລໍຄືກັນ. ກະລໍນີ້ແປວ່າຫອຍ. ຫອຍ. ອໍ ຫອຍຫຍັງນີ້? ຫອຍເຊີຣີ້. ອັນນີ້ຄືອາຫານແລງນະ. ອັນນີ້ແຫຼະການຫາຢູ່ຫາກິນຕາມຊົນນະບົດ. ຜູ້ບາງຄົນກໍຊ່ອນປາ ຫາກະປູ ຫາຫອຍ. ອັນນີ້ຈະເປັນຫອຍເຊີຣີ້ ໜ້າຈະຫາຢູ່ຕາມຫ້ວຍຮ່ອງຄອງບຶງ ຫາຕາມຂຸມໂບມຕ່າງໆ ຫຼືຈະຫາຢູ່ຕາມໄຮ່ນາຕາກ້ານະ. ຜູ້ໃດມີເງື່ອນໄຂມີນາກະຈະຫາເກັບເອົາຕາມນາແຫຼະ. ລອງຕາມເຊລະມັງໃນເຮືອນໄປ ຈະມີປູປາໄດ໋ຫຼາຍ. ອັນນີ້ຄືການໃຊ້ຊີວິດທີ່ຊື່ສັດບໍລິສຸດນີ້ ຫາກິນຕາມທຳມະຊາດເລີຍ ບໍ່ຕ້ອງລົງຕະຫຼາດທຸກຄົນ. ຖ້າວ່າເພິ່ນມີຫ້ວຍມີນີ້ກະໄດ້ລົງຕະຫຼາດນະ. ຕະຫຼາດຂອງເຂົາເຈົ້ານີ້ຄືແມ່ນ້ຳສາຍນີ້ແຫຼະ ຫາປູຫາປານີ້ໂດຍບໍ່ໄດ້ເສຍເງິນ. ກະຄືທຸກຄົນໄດ້ເຫັນແລ້ວ ວິຖີຊີວິດນີ້ກະຄ່ອນຂ້າງມີໄຄໆແດ່ແລ້ວໄດ໋ ມີເຮືອນແປ້ນຫຼາຍໆຫຼັງແລ້ວ. ເຫັນເຂົາເຈົ້າປູກຕົ້ນໄມ້ຫຼາຍໆເດ້ ບ້ານນີ້ໄດ໋ ເດັກນ້ອຍກໍຫຼາຍນະ ແຕ່ວ່າສ່ວນຫຼາຍເຂົາເຈົ້າມີນຸ່ງເສີນະ ກໍເລີຍຖ່າຍທອດວິຖີຊີວິດໃຫ້ພໍ່ແມ່ພີ່ນ້ອງຮັບຊົມ ກໍຍະໆເຕີບ. ຂ້ອຍກໍຊິຫຼີກລ່ຽງແດ່ເລັກນ້ອຍເດ້. ເອົາ ສຳລັບວິຖີຊີວິດໃນຍາມບ້ານທົ່ງແຕງ ກໍໂຈະໄວ້ຊ່ຳນີ້ກ່ອນທຸກຄົນເດີ. ຂ້ອຍກັບທີມງານຊິເດີນທາງກັບໄດ້ບາດນີ້ໄດ໋ນະ. ຄ່ອຍຄ່ຳແລງແລ້ວ ເຂົາເປີດຕູ້ແລ້ວ ຢ້ານຕິດລິຂະສິດທຸກຄົນ. ໄປກ່ອນ ບາຍບາຍ.